ສອງ ໜຶ່ງ ສອງ ສາມ ສີ່ ພວກເຮົາມີຮ່າງກາຍທີ່ສົມບູນ ເພາະເຮົາມັກກິນຜັກ ແລະ ໝາກໄມ້. ພວກເຮົາມີສະໝອງທີ່ສະຫຼາດ ເພາະເຮົາມັກກິນຊີ້ນ ແລະ ໄຂ່. ອາຫານທີ່ມີປະໂຫຍດ ເປັນສິ່ງທີ່ຈຳເປັນຕໍ່ການຈະເລີນເຕີບໂຕຂອງລູກນ້ອຍ. ຢູ່ເຮືອນຂອງຄອບຄົວຈັນເພັງ, ພວກເຂົາອາໄສຢູ່ບ້ານສະບາຍໆ. ແມ່ຕູ້ເພັດ ລາວກຳລັງລໍຖ້າຄົນໃນຄອບຄົວມາກິນເຂົ້າແລງ. ຫຼັງຈາກໄປໂຮງຮຽນໝົດມື້, ພອນເປັນຄົນທຳອິດທີ່ກັບມາເຮືອນ. ມື້ນີ້ແດດບໍ່ກ້າປານໃດ, ພອນລາວຢ້ານດຳ, ລາວກໍເລີຍກາງຄັນຮົ່ມກັບບ້ານ. ສະບາຍດີແມ່ຕູ້, ມື້ແລງນີ້ມີຫຍັງກິນ? ຂ້ອຍຊິຮູ້ໄດ້ແນວໃດ? ຖາມແມ່ເຈົ້າພຸ້ນ, ລາວບໍ່ເຄີຍຟັງຂ້ອຍຢູ່ແລ້ວ. ເນື່ອງຈາກວ່າລູກສາວຂອງແມ່ຕູ້ ນາງນ້ອຍ ເປັນອາສາສະໝັກສາທາລະນະສຸກ, ລາວກໍມີຄວາມຄິດໃໝ່ໆກ່ຽວກັບວິທີການປຸງແຕ່ງອາຫານໃຫ້ກັບຄົນໃນຄອບຄົວ. ແມ່ຕູ້ບໍ່ຄ່ອຍຈະເຫັນດີນຳ, ເພາະວ່າລາວບໍ່ມັກຄວາມຄິດໃໝ່ໆ. ລາວຕ້ອງການໃຫ້ທຸກຢ່າງເປັນແບບທີ່ເຄີຍເປັນ, ເພາະວ່າ ເຈົ້າຢ່າມາສອນຜູ້ເຖົ້າ, ຂ້ອຍເກີດກ່ອນເຈົ້າ, ຍັງຢູ່ໄດ້ມາເຖິງປານນີ້. ສອນເພັດ ລູກຊາຍຫຼ້າຂອງນາງນ້ອຍ, ລາວໄປຫຼິ້ນກັບໝູ່ໝົດມື້. ຕອນນີ້ລາວກໍຫິວເຂົ້າເຊັ່ນກັນ. ສະບາຍດີແມ່ຕູ້, ມື້ແລງມີຫຍັງກິນ? ກ່ອນກິນເຂົ້າ, ພວກເຮົາທຸກຄົນໄດ້ລ້າງມື. ມື້ນີ້ ພອນໄດ້ຮຽນຮູ້ຫຼາຍຢ່າງຢູ່ໃນໂຮງຮຽນ. ເມື່ອລາວໃຫຍ່ຂຶ້ນ, ລາວຢາກເປັນອາສາສະໝັກສາທາລະນະສຸກຄືກັບແມ່ຂອງລາວ. ມື້ນີ້ລາວໄດ້ຮຽນຮູ້ກ່ຽວກັບອາຫານຫົກໝູ່ ແລະ ລາວກໍກະຕືລືລົ້ນທີ່ຈະແບ່ງປັນຄວາມຮູ້ຂອງລາວໃຫ້ກັບຄົນໃນຄອບຄົວ. ສອນເພັດ, ເອົາອາຫານຫຼັກມາໃຫ້ຂ້ອຍແດ່. ຖ້າເຈົ້າບໍ່ຮູ້ວ່າອາຫານຫຼັກແມ່ນຫຍັງ, ໃຫ້ເຈົ້າເອົາເຂົ້າ ຫຼື ມັນດ້າງຂອງແມ່ຕູ້ມາໃຫ້ຂ້ອຍກໍໄດ້. ອາຫານຫຼັກແມ່ນອາຫານໝູ່ທີໜຶ່ງ, ພວກມັນສະໜອງພະລັງງານໃຫ້ແກ່ເຈົ້າ. ເບິ່ງເຈົ້າຄືຊິມີພະລັງງານຫຼາຍເກີນພໍແລ້ວເນາະ. ພອນອະທິບາຍຕໍ່ໄປອີກວ່າ ເຈົ້າຄວນຈະກິນອາຫານຫຼັກສາມຄາບຕໍ່ມື້. ຖ້າຫາກເຈົ້າບໍ່ມີເຂົ້າພຽງພໍ, ໃຫ້ປະສົມກັບອາຫານຫຼັກປະເພດອື່ນທີ່ບໍ່ແມ່ນເຂົ້າ ກໍມີຄຸນປະໂຫຍດດີທຽບເທົ່າກັບການກິນເຂົ້າເຊັ່ນດຽວກັນ. ເຈົ້າຍັງສາມາດກິນກ້ວຍ, ອາຫານຫຼັກຈະສະໜອງພະລັງງານໃຫ້ແກ່ເຈົ້າ, ສະນັ້ນຈຶ່ງສາມາດເຄື່ອນໄຫວ, ຫາຍໃຈ ແລະ ຮູ້ສຶກອົບອຸ່ນ. ແມ່ຕູ້, ເຈົ້າຮູ້ບໍ່ວ່າອາຫານໝູ່ໃດສາມາດບຳລຸງສາຍຕາເຈົ້າໄດ້ແດ່? ພອນກຳລັງອະທິບາຍວ່າ ຜັກຕ່າງໆແມ່ນອາຫານໝວດທີສອງ, ຄວນກິນຜັກສາມປະເພດຕໍ່ມື້. ໜຶ່ງໃນນັ້ນແມ່ນຜັກສີຂຽວແກ່ ຫຼື ສີຂຽວຄ້ຳ. ຜັກຈະຊ່ວຍບຳລຸງສາຍຕາ, ສ້າງເມັດເລືອດ ແລະ ເສີມສ້າງພູມຄຸ້ມກັນຂອງຮ່າງກາຍ. ໝາກໄມ້ ເຊັ່ນ ໝາກມ່ວງສຸກ, ໝາກນັດ, ໝາກຫຸ່ງ ແມ່ນອາຫານໝູ່ທີສາມ. ເຈົ້າຄວນກິນໝາກໄມ້ສອງຊະນິດຕໍ່ມື້, ປະເພດໃດກໍໄດ້ທີ່ບໍ່ແມ່ນໝາກກ້ວຍ. ຖ້າເຈົ້າບໍ່ມີໝາກໄມ້ສົດ, ໃຫ້ເອົາໄປປຸງແຕ່ງກັບໝາກຂາມ, ໝາກນາວ, ໝາກກອກ ແລະ ຜັກອື່ນໆ ໄປປຸງແຕ່ງກັບອາຫານ ຫຼື ກິນຜັກດິບ. ໝາກໄມ້ຈະຊ່ວຍບຳລຸງສາຍຕາ, ຊ່ວຍສ້າງເມັດເລືອດ ແລະ ເສີມສ້າງລະບົບພູມຄຸ້ມກັນໃຫ້ແກ່ຮ່າງກາຍຂອງເຮົາໄດ້. ໃນຂະນະດຽວກັນ, ທ້າວຄຳມາຊ້າສຳລັບເຂົ້າແລງ ເພາະວ່າລາວມີຄວາມຮູ້ສຶກວ່າມັນເປັນມື້ທີ່ດີສຳລັບການຫາປາທຳມະຊາດ, ເຊິ່ງລາວກໍຄາດຄະເນໄດ້ຢ່າງຖືກຕ້ອງ. ລາວສາມາດຈັບປາທຳມະຊາດໄດ້ຫຼາຍໂຕ. ບໍ່ແມ່ນແມ່ ບໍ່ແມ່ນພີ່ນ້ອງຂອງເຮົາຊ້ຳນາ. ຢູ່ເຮືອນ, ພອນກຳລັງເກີດຄວາມບໍ່ພໍໃຈ. ແມ່ຕູ້ບອກໃຫ້ລາວມິດ ເພາະວ່າແມ່ຕູ້ຢາກກິນເຂົ້າຢ່າງສະຫງົບ, ບໍ່ວ່າຈະເປັນອາຫານໝູ່ໃດກໍຕາມ. ແຕ່ເມື່ອທ້າວຄຳກັບມາເຮືອນ, ພອນກໍອາລົມດີຄືເກົ່າ. ມີຫຍັງຢູ່ໃນນີ້? ເປີດເບິ່ງແມ້. ເບິ່ງແມ້, ພໍ່ເອົາອາຫານໝູ່ທີສີ່ກັບມາບ້ານ. ກິນອາຫານທີ່ມີໂປຣຕີນສັດຢ່າງໜ້ອຍສາມມື້ຕໍ່ອາທິດ. ໃນມື້ທີ່ເຈົ້າບໍ່ສາມາດກິນໂປຣຕີນສັດ, ກິນພືດທີ່ໃຫ້ທາດໂປຣຕີນເປັນການທົດແທນ ເຊັ່ນ ຖົ່ວ, ໄຂ່ ຫຼື ແມງໄມ້. ອາຫານທີ່ໄດ້ຈາກສັດຈະຊ່ວຍເສີມສ້າງຮ່າງກາຍຂອງເຈົ້າ ເຊັ່ນ ກ້າມເນື້ອ, ອະໄວຍະວະ, ຜິວໜັງ ແລະ ເລືອດ. ເບິ່ງເຈົ້າຄືພົບອາຫານໝູ່ທີຫ້ານຳໃດ? ອາຫານໝູ່ທີຫ້າແມ່ນອາຫານປະເພດທີ່ອຸດົມໄປດ້ວຍແຄວຊຽມ ເຊັ່ນ ກະປູ ແລະ ສັດນ້ຳອື່ນໆ ຫຼື ແມງໄມ້, ຄວນກິນສາມມື້ຕໍ່ອາທິດ. ໃນມື້ທີ່ເຈົ້າບໍ່ສາມາດກິນອາຫານປະເພດນີ້, ໃຫ້ພະຍາຍາມປຸງແຕ່ງອາຫານດ້ວຍແກ່ນໝາກງາ. ສຳລັບເດັກນ້ອຍ, ເຈົ້າອາດຈະໃຫ້ພວກເຂົາກິນນົມຈືດກ່ອງໜຶ່ງ. ອາຫານທີ່ອຸດົມໄປດ້ວຍແຄວຊຽມຈະຊ່ວຍເສີມສ້າງກະດູກ ແລະ ແຂ້ວໃຫ້ແຂງແຮງ. ຄືກັບອອງໂຕກະປູ. ທ້າຍທີ່ສຸດ, ເຮົາມີອາຫານໝູ່ທີຫົກ ຄື ນ້ຳມັນ ແລະ ໄຂມັນ. ເຈົ້າຄວນຈະປຸງແຕ່ງອາຫານດ້ວຍນ້ຳມັນພືດ ແລະ ນ້ຳມັນໝູຫ້າບ່ວງຕໍ່ມື້. ຖ້າເຈົ້າບໍ່ສາມາດປຸງແຕ່ງອາຫານດ້ວຍນ້ຳມັນ, ໃຫ້ພະຍາຍາມກິນແກ່ນພືດ ຫຼື ຖົ່ວ ຫຼື ແມງໄມ້ທີ່ອຸດົມໄປດ້ວຍໄຂມັນ ເຊັ່ນ ດ້ວງໄມ້ປ່ອງ. ນ້ຳມັນ, ໄຂມັນຈະສະໜອງພະລັງງານ ແລະ ຊ່ວຍເສີມສ້າງສະໝອງໃຫ້ເດັກນ້ອຍ, ກໍຄືຊ່ວຍໃນການດູດຊັບວິຕາມິນທີ່ລະລາຍໃນໄຂມັນ. ອີກເທື່ອໜຶ່ງ, ເຈົ້າຈົ່ງຈື່ໄວ້ວ່າ ອາຫານໝູ່ທີໜຶ່ງແມ່ນອາຫານຫຼັກ, ເຂົ້າ, ມັນຝຣັ່ງ ຫຼື ມັນຕົ້ນ ແລະ ມັນຈະໃຫ້ພະລັງງານແກ່ເຈົ້າ. ນອກຈາກເຮົາຈະກິນເຂົ້າເປັນຫຼັກແລ້ວ, ເຈົ້າຍັງສາມາດປູກສາລີ, ມັນດ້າງ, ມັນຕົ້ນ. ອາຫານໝູ່ທີສອງແມ່ນຈຳພວກຜັກ. ຜັກຈະບຳລຸງສາຍຕາ. ເຈົ້າຍັງສາມາດປູກພືດຜັກສວນຄົວຢູ່ໃນບ້ານ ຫຼື ເກັບພືດຜັກທີ່ຢູ່ໃນປ່າ. ອາຫານໝູ່ທີສາມແມ່ນໝາກໄມ້. ໝາກໄມ້ຈະສ້າງລະບົບພູມຄຸ້ມກັນ ແລະ ຈະຊ່ວຍສ້າງເມັດເລືອດ ແລະ ຍັງຊ່ວຍບຳລຸງສາຍຕາ. ເຈົ້າຍັງສາມາດເກັບໝາກໄມ້ຕາມລະດູການທີ່ເກີດຂຶ້ນຢູ່ໃນສວນຄົວ ແລະ ຢູ່ໃນປ່າ. ອາຫານໝູ່ທີສີ່ແມ່ນສັດ ເຊັ່ນ ປາ, ຊີ້ນ ຫຼື ໄຂ່. ພວກມັນຈະຊ່ວຍສ້າງກ້າມຊີ້ນ, ອະໄວຍະວະ, ຜິວໜັງ ແລະ ເລືອດ. ຖ້າວ່າເຈົ້າບໍ່ມີສັດລ້ຽງພຽງພໍໄວ້ບໍລິໂພກ, ເຈົ້າສາມາດໄປຫາປາ, ໄປກ້ານກົບ, ໄປຫານົກ ຫຼື ສັດສີ່ຂາຂະໜາດນ້ອຍ. ອາຫານໝູ່ທີຫ້າແມ່ນອາຫານທີ່ອຸດົມສົມບູນດ້ວຍທາດການຊຽມ ເຊັ່ນ ກະປູ ແລະ ສັດນ້ຳອື່ນໆ ຫຼື ແມງໄມ້. ພວກມັນຈະຊ່ວຍສ້າງກະດູກ ແລະ ແຂ້ວໃຫ້ແຂງແຮງ. ເຈົ້າສາມາດເກັບອາຫານພວກນີ້ໄດ້ຕະຫຼອດປີຈາກຫ້ວຍນ້ອຍ, ໜອງນ້ຳ ຫຼື ຕາມທົ່ງນາ. ອາຫານໝູ່ທີຫົກແມ່ນນ້ຳມັນ ແລະ ໄຂມັນ. ພວກເຂົາຈະໃຫ້ພະລັງງານແກ່ທ່ານ ແລະ ຈະຊ່ວຍເສີມການຈະເລີນເຕີບໂຕຂອງສະໝອງຂອງເດັກນ້ອຍ. ຖ້າຫາກເຮົາບໍ່ມີນ້ຳມັນພືດແຕ່ງກິນຢ່າງພຽງພໍ, ເຈົ້າຍັງສາມາດກິນພືດປະເພດຖົ່ວ ຫຼື ພືດປະເພດທີ່ເປັນເມັດ ຫຼື ແມງໄມ້ຕາມທຳມະຊາດທີ່ມີໄຂມັນຫຼາຍ. ອາຫານທີ່ດີຄືອາຫານທີ່ມີປະໂຫຍດ, ແຂງແຮງສຸຂະພາບດີ, ຕ້ອງກິນອາຫານທີ່ມີໂພຊະນາການ. ໃຊ້ຊີວິດຢູ່ໃນສັງຄົມທີ່ວຸ່ນວາຍ.